ລາວວາລາຍຕີ້. ເຂົ້າມາພົບພໍ້ກັນແລ້ວໃນໄລຍະທຳອິດຂອງລາຍການຂອງພວກເຮົາເນາະ ເປັນປະຈຳເຊັ່ນເກົ່າເຊັ່ນເຄີຍ. ສຳລັບໄລຍະນີ້ທຸກໆທ່ານຈະໄດ້ຮັບຟັງເລື່ອງລາວ ແລະກໍປະເດັນທີ່ຫຼາກຫຼາຍ ທີ່ວ່າເກີດຂຶ້ນຢູ່ພາຍໃນປະເທດລາວຂອງພວກເຮົາ ມີທັງເລື່ອງລາວເສດຖະກິດ ແລະກໍຫຼາກຫຼາຍເລື່ອງລາວກັນເລີຍທີ່ເກີດຂຶ້ນ. ແລະຢ່າລືມກໍແລ້ວກັນ ສຳລັບທ່ານໃດທີ່ວ່າເປັນແຟນລາຍການພວກເຮົາເປັນປະຈຳ ຕ້ອງການຢາກຈະສົ່ງຂໍ້ຄວາມມາທັກທາຍສະບາຍດີ ຫຼືວ່າສົ່ງຂໍ້ຄວາມມາຮ່ວມຫຼິ້ນເກມ ເພື່ອຈະຊິງຂອງລາງວັນ ໂດຍສະເພາະແມ່ນເສື້ອຍືດງາມໆ ຈາກທີມງານຂອງພວກເຮົາ ບໍ່ວ່າຈະເປັນສີຟ້າ ສີສົ້ມ ສີເຫຼືອງ ຫຼາກຫຼາຍສີ ສີບົວກໍມີ ເນາະ. ຜ່ານມາກໍມີຫຼາຍໆທ່ານທີ່ວ່າໄດ້ຮັບກັນໄປແລ້ວຈາກລາຍການຕ່າງໆ. ສະເພາະລາຍການລາວວາລາຍຕີ້ຂອງພວກເຮົາກໍຈະແຈກກັນໄປທິດລະສອງເທື່ອ. ແຕ່ວ່າສຳລັບກະຕິກາເນາະ ໃນການທີ່ຈະຮ່ວມມ່ວນຊື່ນສຳລັບກິດຈະກຳໂຕນີ້ກໍຄືງ່າຍໆ ຜູ້ໃດທີ່ຢາກຈະຮ່ວມລຸ້ນ ພຽງແຕ່ສົ່ງຂໍ້ຄວາມກັນເຂົ້າມາ ຊົມເຊຍໃຫ້ກຳລັງໃຈສຳລັບທີມຊາດລາວຂອງພວກເຮົາ ທີ່ວ່າກຳລັງໄປຮ່ວມແຂ່ງຂັນສຳລັບອິນຊອນເກມຢູ່ທາງ ສ ເກົາຫຼີ. ສົ່ງກຳລັງໃຈມາ ແລ້ວກໍຕາມດ້ວຍວົງເລັບລາວວາລາຍຕີ້ ແລ້ວກໍສົ່ງມາທີ່ໝາຍເລກຂໍ້ຄວາມ 5000 ຫຼືວ່າ 5000 ເທົ່ານີ້ກໍໄດ້ລຸ້ນກັນແລ້ວ. ເຈົ້າ ແລະພວກເຮົາຈະມີການແຣນດອມເອົາລາຍຊື່ຜູ້ໂຊກດີສອງຄົນເນາະ ທີ່ວ່າຈະປະກາດລາຍຊື່ໃນລາຍການຝ່າຍລາຍຊ່ອງ ກໍຄືວັນເສົາທີ່ຈະມາເຖິງນີ້. ເຈົ້າ. ສຳລັບປະເດັນທຳອິດທີ່ວ່າພວກເຮົາຈະມາເລີ່ມຕົ້ນໃນໄລຍະນີ້ ກໍຄືໄປເບິ່ງກ່ຽວກັບອີກໜຶ່ງໂຮງໝໍ ກໍຄືເປັນໂຮງໝໍພະຍາໄທ 2 ໄດ້ຮັບລາງວັນອະນຸຮັກພະລັງງານອາຊຽນ 2014. ໂຮງໝໍພະຍາໄທ 2 ໄດ້ຮັບລາງວັນອະນຸຮັກພະລັງງານອາຊຽນ 2014 ຫຼືວ່າ ASEAN Energy Award ເຊິ່ງໄດ້ລາງວັນປະເພດການບໍລິຫານຈັດການພະລັງງານໃນອາຄານ ແລະ ໂຮງງານອຸດສາຫະກຳ, ເຊິ່ງຖືໄດ້ວ່າໃນອາຊຽນແມ່ນໄດ້ສຸມໃສ່ວຽກງານເປັນການຮັກສາສິ່ງແວດລ້ອມເປັນສິ່ງທີ່ສຳຄັນ, ເຊິ່ງປະເທດໄທແມ່ນໄດ້ເຮັດໂຄງການອະນຸຮັກພະລັງງານເຖິງ 13 ໂຄງການ, ເຊິ່ງລາງວັນດັ່ງກ່າວແມ່ນໄດ້ມີການຈັດມອບກັນທີ່ເປັນພິທີມອບຮັບເນາະ ໂດຍທີ່ຢູ່ໂຮງແຮມດອນຈານພາເລສ ໃນວັນທີ 23 ກັນຍາ 2014 ທີ່ຜ່ານມາ, ເນື່ອງໃນໂອກາດການຈັດກອງປະຊຸມລັດຖະມົນຕີພະລັງງານອາຊຽນຄັ້ງທີ 32 ໄດ້ໄຂຂຶ້ນຢ່າງເປັນທາງການທີ່ນະຄອນຫຼວງວຽງຈັນ. ເຊິ່ງກອງປະຊຸມຄັ້ງນີ້ແມ່ນມີຄວາມສຳຄັນຢ່າງຍິ່ງ ເພາະວ່າໄດ້ຈັດຂຶ້ນໃນເງື່ອນໄຂສະພາບແວດລ້ອມທີ່ວ່າມີການປ່ຽນແປງຂອງສະພາບດິນຟ້າອາກາດ, ເຮັດໃຫ້ໂລກຂອງພວກເຮົາປັດຈຸບັນນີ້ແມ່ນປະເຊີນກັບໄພພິບັດທາງທຳມະຊາດຢ່າງໜັກໜ່ວງ, ເປັນຕົ້ນກໍແມ່ນແຜ່ນດິນໄຫວ, ພາຍຸ, ນ້ຳຖ້ວມ, ແຫ້ງແລ້ງ ແລະ ປາກົດການອື່ນໆອີກ, ເຊິ່ງໄດ້ສ້າງຄວາມສູນເສຍໃຫ້ແກ່ຊີວິດ ແລະ ຊັບສິນຂອງປະຊາກອນຢູ່ໃນໂລກຂອງພວກເຮົາຢ່າງຫຼວງຫຼາຍ. ແລະ ໃນເງື່ອນໄຂເສດຖະກິດສັງຄົມຢູ່ໃນກຸ່ມປະເທດອາຊຽນ ກໍໄດ້ມີການພັດທະນາ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ເຊິ່ງໄດ້ຊ່ວຍໃຫ້ກັບຄຸນນະພາບຂອງຊີວິດປະຊາຊົນນັບມື້ແມ່ນນັບດີຂຶ້ນ. ສະນັ້ນແຫຼະ ກ່ຽວກັບເລື່ອງຂອງຄວາມຕ້ອງການດ້ານພະລັງງານນີ້ ຍິ່ງນັບມື້ນັບສູງຂຶ້ນ ເພື່ອເປັນການຮັບປະກັນໃຫ້ແກ່ການຂະຫຍາຍຕົວທາງດ້ານເສດຖະກິດສັງຄົມຢ່າງຍືນຍົງ. ເຊິ່ງໂຮງໝໍພະຍາໄທ 2 ນອກຈາກຈະເປັນໂຮງໝໍທີ່ວ່າຊ່ວຍຮັກສາອາການຂອງຄົນເຈັບແລ້ວ, ຍັງເນັ້ນໃນການເບິ່ງແຍງຮັກສາສິ່ງແວດລ້ອມທີ່ເກີດຈາກການໃຊ້ພະລັງງານ, ພ້ອມທັງສົ່ງເສີມກ່ຽວກັບເລື່ອງຂອງການຕ້ານພາວະໂລກຮ້ອນເນາະ ແລະ ການອະນຸຮັກພະລັງງານ. ເຊິ່ງໂຮງໝໍດັ່ງກ່າວນັ້ນກໍມີການປະຕິບັດມາຕະຫຼອດເນາະ ແລະ ກໍຜ່ານມາກໍໄດ້ຮັບລາງວັນຢ່າງຫຼວງຫຼາຍ, ເຊິ່ງໃນປີນີ້ກໍໄດ້ຮັບລາງວັນຮອງຊະນະເລີດອັນດັບທີ 1 ເລື່ອງຂອງການຈັດການພະລັງງານໃນອາຄານ ແລະ ໂຮງງານອຸດສາຫະກຳ. ເຈົ້າ. ແລະ ໃນຄ່ຳຄືນນີ້ພວກເຮົາກໍມີເປັນບົດສຳພາດຂອງທ່ານ ອະນັນຕະສັກ ອະໄພລັດ ຜູ້ອຳນວຍການໂຮງໝໍພະຍາໄທ 2 ໄດ້ໃຫ້ທຸກທ່ານໄດ້ຕິດຕາມຮັບຊົມກັນ. ผมนายแพทย์อนันตศักดิ์ อภัยรัตน์ครับ เป็นผู้อำนวยการโรงพยาบาลพญาไท 2 ครับ วันนี้เรามารับรางวัลอาเซียน Energy Award ครับ เป็นรางวัลประเภทบริหารจัดการพลังงานในอาคารขนาดใหญ่นะครับ ซึ่งเราได้รองอันดับหนึ่ง เป็นรางวัลของให้กับองค์กรที่ทำในเรื่องของการอนุรักษ์พลังงาน เจ้า ในเรื่องของการประหยัดพลังงาน เจ้า นะครับ ซึ่งก่อนหน้านี้เนี่ยทางโรงพยาบาลพญาไท 2 เราเนี่ยได้รับรางวัลของการไฟฟ้านครหลวงนะครับ เจ้า เป็นสุดยอดอาคารประหยัดพลังงานของการไฟฟ้านครหลวงประเภทดีเลิศนะครับ เป็นรางวัลเดียวของประเทศไทยนะครับ เจ้า แล้วก็รางวัลประเภทอาคารประหยัดพลังงานขนาดใหญ่ของโรงพยาบาลได้สองรางวัล หลังจากนั้นประเทศไทยก็ส่งโรงพยาบาลพญาไท 2 เนี่ยเข้าประกวดอาเซียน เรื่องของการประหยัดพลังงานเนี่ยมีความสำคัญนะครับ เนื่องจากทรัพยากรของโลกของประเทศเนี่ยมันกำลังหมดไปเรื่อยๆ นะครับ เพราะฉะนั้นไม่ว่าเราอยู่ที่จุดไหนของโลกเนี่ย เรื่องของการประหยัดพลังงาน เรื่องของการอนุรักษ์ไว้ซึ่งธรรมชาตินะครับ เนี่ยเป็นสิ่งที่สำคัญ ก็อยากให้พวกเราทุกคนครับ ร่วมมือกันในเรื่องของการประหยัดพลังงาน เพื่อให้เรามีพลังงานใช้อยู่คู่กับโลกของเราไปนานๆ ตລອດໄປຄັບ. ເຈົ້າເນາະ ກໍຖືວ່າຜ່ານກັນໄປສຳລັບສຽງສຳພາດຂອງທ່ານ ອະນັນຕະສັກ ອະໄພລັດເນາະ ທີ່ໄດ້ຮັບລາງວັນອັນດີເດັ່ນ ເຈົ້າ ຂອງທາງໂຮງໝໍຂອງເພິ່ນ. ເຈົ້າ. ທີ່ສຳຄັນເລີຍ ປັດຈຸບັນນີ້ກໍເປັນເລື່ອງລາວດີໆໄດ໋ ທີ່ວ່າຈະສ້າງໃຫ້ເປັນ ບ່ອນເຮັດວຽກ ຫຼືວ່າ ເຈົ້າ ອົງລາງອົງການທີ່ວ່າມີການປະຢັດພະລັງງານ ກໍຖືວ່າ ເພາະມັນຈະດີຕໍ່ສິ່ງແວດລ້ອມ. ແມ່ນ ເລີ່ມຕົ້ນຈາກທາງ ອັນນີ້ກໍເປັນອີກໜຶ່ງໂຮງໝໍແບບຢ່າງທີ່ວ່າ ເຈົ້າ ໄດ້ມີການຊົມໃຊ້ ຫຼືວ່າອາຄານມີການອອກແບບເພື່ອຈະຮັກສາສິ່ງແວດລ້ອມ ກໍຫວັງວ່າຈະເປັນອີກແບບຢ່າງໃຫ້ກັບບັນດາອາຄານຫຼາຍໆແຫ່ງ ເພື່ອຈະເຮັດໃຫ້ກ່ຽວກັບເລື່ອງຂອງການຮັກສາສິ່ງແວດລ້ອມ ໂດຍສະເພາະແມ່ນເກີດຂຶ້ນຈາກຄົນເຮົານີ້ແຫຼະ ຊ່ອຍໆກັນຄົນລະໄມ້ຄົນລະມື. ເຈົ້າ.